conosciuti versi. ເຮັດງານໄປ ສາມຊົນເຜົ່າມົ້ງບໍ່? ແມ່ນ. ຖ່າຍຄອນເທັນນຳໄດ້ບໍ່? ຮະ? ຖ່າຍວິດີໂອລົງຢູທູບໄດ້ບໍ່? ໄດ້. ມື້ນີ້ມາເຫັນນ້ອງສາວເພິ່ນຢູ່ວັດຊຽງຂວານເນາະ. ເບິ່ງແຕ່ລະຄົນມີແຕ່ຜູ້ງາມເນາະ. ອັນຢາກຖາມນ້ອງສາວເພິ່ນວ່າເປັນຊົນເຜົ່າຫຍັງນີ້? ເປັນຊົນເຜົ່າມົ້ງ. ຊົນເຜົ່າມົ້ງ. ໂດຍ. ອໍ ມາແຕ່ໃສບ້ານນີ້? ມາແຕ່ໜອງໄຮມາ ແຕ່ວ່າມາພັກຢູ່ບ້ານຫ້ອງແກ. ເປັນຄົນນະຄອນຫຼວງເລີຍຕິ? ບໍ່. ຢູ່ໃສ ແຂວງໃດ? ແຂວງວຽງຈັນ. ວຽງຈັນ. ອໍ ກໍເປັນສາວຢູ່ວຽງຈັນນີ້ເນາະ ເພິ່ນກໍມາຫຼິ້ນມາທ່ຽວ. ໂດຍ. ແຕ່ວ່າອ້າຍຢູ່ອັນອຸດົມໄຊ. ອໍ ມາຢູ່ວຽງໄດ້ເດືອນປາຍນີ້ແຫຼະ. ໂດຍ. ໜ້າຕາອ້າຍຄືຄົນເຜົ່າມົ້ງບໍ່? ຄືຢູ່ ວ່າມັນຄົນເຜົ່າມົ້ງ. ພໍອ້າຍໄປໃສໃຜກໍວ່າອ້າຍຄືແບບຄືຊົນເຜົ່າມົ້ງ. ບາງຄົນກໍວ່າຄືຄົນຈີນ. ມານຳກັນຈັກຄົນນີ້? ຫ້າຄົນ. ຫ້າຄົນ. ອໍ ໂດຍ ໝູ່ສອງຄົນນັ້ນເນາະ. ໂດຍ ຕັ້ງໃຈມາຫຼິ້ນ. ໂດຍ ຕັ້ງໃຈມາຫຼິ້ນ. ບໍ່ພາຜູ້ບ່າວມາເດີ? ຮະ? ບໍ່ພາແຟນມາຫຼິ້ນນຳເດີ? ບໍ່ ບໍ່ພາ. ແຟນຢູ່ເຮືອນເນາະ. ດຽວຖາມຊື່ໄດ້ບໍ່? ເລີ່ມຈາກອັນນ້ອງສາວເສື້ອດຳກ່ອນ. ຊື່ຫຍັງນີ້? ຊື່ກາເຊຍ. ກາຫຍັງ? ກາເຊຍ. ກາເຊຍ. ຈັກປີລະ? 18 ປີ. 18 ປີ. ອໍ ຍັງຮຽນຢູ່ຕິ? ຮຽນພາສາເກົາຫຼີ. ອໍ ອັນນີ້ເດີ ຊື່ຫຍັງນີ້? ຊື່ຈີ ອາຍຸ 23 ປີ. 23 ປີເນາະ. ຮຽນຈົບແລ້ວເນາະ? ຮຽນຈົບແລ້ວ. ອັນນີ້ເດີ? ຊື່ປາເຊຍ. ຈັກປີລະ? ມີ 17 ປີ. 17 ປີ. ໂອ້ ເຂົ້າມັດທະຍົມຢູ່ເນາະ ຫຼືວ່າຈົບແລ້ວ? ຈົບແລ້ວ. ຈົບແລ້ວ. ໂອ້ ເບິ່ງນ້ອງສາວເພິ່ນງາມເນາະ. ມາດົນແລ້ວບໍ່ ມາຫຼິ້ນນີ້? ຫາກະມາຮອດນີ້. ຫາກະມາຮອດເນາະ. ໂດຍ. ອໍ ເຫັນພວກນ້ອງຍ່າງມາເມື່ອກີ້ເນາະ. ໂດຍ. ອໍ ໂດຍໆ ພໍດີມາເຫັນນ້ອງສາວເພິ່ນກໍມາທັກທາຍນິດໜຶ່ງເນາະ. ນ້ອງສາວເພິ່ນຜູ້ງາມຂະໜາດ ລົບກວນຖ່າຍຄອນເທັນນຳໜ້ອຍໜຶ່ງ. ນ້ອງສາວເພິ່ນໃຈດີເນາະ ໃຫ້ຖ່າຍຄລິບນຳ. ໂດຍໆ ຂອບໃຈຫຼາຍໆເດີ. ຂອບໃຈ. ໂດຍ. ນີ້ເພິ່ນມານຳກັນຫ້າຄົນ. ອັນນີ້ກໍເປັນໝູ່ຂອງຜູ້ສາວເມື່ອກີ້ ນ້ອງສາວເມື່ອກີ້ນະ. ສາວມົ້ງ ມີແຕ່ຜູ້ງາມເນາະ ສາວມົ້ງ. ເປັນຄົນຢູ່ວຽງນີ້ຕິ? ໂດຍ. ອໍ ມານຳໝູ່ເມື່ອກີ້ນີ້ເນາະ. ໂດຍໆ ແມ່ນ. ບໍ່ກັບງ່າຍຕິ? ຍັງບໍ່ທັນຮູ້ເທື່ອ. ຍັງບໍ່ຮູ້ເທື່ອເນາະ ມາຫຼິ້ນກ່ອນເນາະ. ຍັງບໍ່ທັນແນ່ໃຈ 100%. ບໍ່ພາແຟນມາຫຼິ້ນນຳເດີ? ບໍ່ມີ. ບໍ່ມີ. ຕົວະຕິ ບໍ່ມີແຟນ. ຊື່ຫຍັງນີ້? ຊື່ລີນາ. ລີນາ. ຈັກປີແລ້ວ? 22. 22 ປີ. ອໍ ສາວລີນາ. ນີ້ເດ້ ຊື່ຫຍັງນະ? ປາດາວ. ຫຶ? ປາດາວ. ອໍ ເປັນຊົນເຜົ່າມົ້ງຄືກັນເນາະ. ແມ່ນ. ຈັກປີແລ້ວນ້ອງສາວນະ? 19 ປີ. 9 ປີ. ຈົບແລ້ວບໍ່ຮຽນນະ? ຍັງ. ອໍ ເປັນນ້ອງສາວເພິ່ນມາຫຼິ້ນນຳກັນຫ້າຄົນເນາະ. ເຫັນນ້ອງສາວເພິ່ນຜູ້ງາມກໍເລີຍວ່າຂໍຖ່າຍຄລິບ ຖ່າຍຄອນເທັນນຳໜ້ອຍໜຶ່ງ ສຳພາດນ້ອງສາວເພິ່ນເນາະ. ສາວຊົນເຜົ່າມົ້ງມີແຕ່ຜູ້ງາມເນາະ. ໂອ້ ບໍ່ງາມ. ຜູ້ໃດກໍຜູ້ງາມ ຜູ້ໜ້າຮັກໝົດນະ. ຢາກຄືເກົາຫຼີໜ້ອຍໜຶ່ງ ໜ້າຕາຄືເກົາຫຼີເດ້. ບໍ່ຄື. ຄືໜ້າຮັກຄືກັນເລີຍ. ໂດຍໆ ຂອບໃຈເດີ ບໍ່ລົບກວນລະ. ບ່າວຫຼັງມາຫຼິ້ນວັດຊຽງຂວານນີ້ ນອກຈາກຈະເຫັນວິວງາມ ເຫັນທຳມະຊາດແລ້ວ ຍັງເຫັນຜູ້ສາວງາມເຕັມອີກເນາະ. ຜູ້ສາວມົ້ງນີ້ຕ້ອງບອກເລີຍວ່າສ່ວນຫຼາຍມີແຕ່ຜູ້ງາມໆເນາະ. ແລ້ວກໍນ້ອງສາວເພິ່ນໃຈດີເນາະ. ບ່າວຫຼັງກໍໄປລົບກວນເວລານ້ອງສາວເພິ່ນໜ້ອຍໜຶ່ງ ລົບກວນແຕ່ໜ້ອຍດຽວນະ ບໍ່ລົບກວນຫຼາຍເນາະ ເພາະວ່າເຂົາເຈົ້າມາ ເຂົາເຈົ້າກໍຢາກໄປຫຼິ້ນໄປເກັບພາບບັນຍາກາດຫັ້ນນະ. ໂອເຄເນາະ ຄລິບກ່ອນບ່າວຫຼັງກໍພາມາຫຼິ້ນມາທ່ຽວເນາະ. ມື້ນີ້ກໍວ່າຈະກັບແລ້ວກໍເຫັນອັນຜູ້ສາວມົ້ງເພິ່ນ ກໍເລີຍວ່າເກັບພາບໜ້ອຍໜຶ່ງ ທັກທາຍນ້ອງສາວເພິ່ນເນາະ. ຜູ້ງາມເລີຍນ້ອງສາວເພິ່ນນະ. ບ່າວຫຼັງຈະກັບລະຕອນນີ້ນະ. ດຽວຈະພາເບິ່ງວ່າລະຫວ່າງທາງຂີ່ລົດກັບເນາະ. ບ່າວຫຼັງຂີ່ລົດຕັ້ງແຕ່ແຖວຕົວເມືອງ ແຖວນະຄອນຫຼວງນະ ມາຮອດວັດຊຽງຂວານນີ້ໃຊ້ເວລາປະມານຊົ່ວໂມງປາຍເນາະ. ແຕ່ວ່າຍັງດີທີ່ວ່າເປັນເສັ້ນທາງກວ້າງ ແລ້ວກໍເສັ້ນທາງຊື່ເນາະ ບໍ່ໄດ້ລ້ຽວຊ້າຍລ້ຽວຂວາຫຍັງເລີຍ ມາຊື່ໆເລີຍນະ. ແຕ່ວ່າລະວັງລົດບັນທຸກໜ້ອຍໜຶ່ງເນາະ ເພາະວ່າເສັ້ນທາງຢູ່ຕົວເມືອງມາຮອດວັດຊຽງຂວານນີ້ ຈະມີລົດບັນທຸກນີ້ທ່ຽວຫຼາຍເປັນພິເສດເລີຍ. ບ່າວຫຼັງຈະກັບລະຕອນນີ້ນະ. J'ai vu souvent, hein. ເຮລໂລ ສະບາຍດີ. ນະ ກັບໄດ້ມື້ນີ້ນະ. ຕາກແດດຖ່າຍຄລິບໜ້າຈົນດຳໝົດລະຕອນນີ້. ນັ້ນກໍແມ່ນບ່ອນຂາຍເຄື່ອງດື່ມເນາະ. ມີຮ້ານຂາຍເຄື່ອງທີ່ລະນຶກນີ້ຫຼາຍຢ່າງເລີຍ ດຽວຈະໃຫ້ເບິ່ງ. ມີໝວກ ມີຊົງເສື້ອຜ້າ ກະເປົາ ແບບນີ້ເລີຍເນາະ ເຄື່ອງຂອງທີ່ລະນຶກ ເຄື່ອງຝາກຂອງຕ້ອນ. ທາງເຂົ້າທາງອອກຈະຢູ່ນີ້ເນາະ ຊື້ປີ້ເຂົ້າກະຜູ້ໜຶ່ງ 15,000 ກີບເນາະ ຄົນລາວ. ບ່ອນຊື້ປີ້ກະຢູ່ນີ້ເນາະ ຊື້ປີ້ບ່ອນນີ້ ແລ້ວກະໄປແຈ້ງໃຫ້ເພິ່ນຢູ່ທາງດ້ານເຂົ້າພຸ້ນ ແລ້ວກະເຂົ້າໄປທ່ຽວຊົມໄດ້ເນາະ. ອັນນີ້ຈະເປັນທາງເຂົ້າເນາະ ແຕ່ກີ້ບໍ່ມີແບບນີ້ນະ ດຽວນີ້ມີແບບນີ້ ງາມເນາະ ດຽວນີ້ນະ. ມີນັກທ່ອງທ່ຽວຄົນຈີນ ບ່າວຫຼັງເຫັນຄົນຈີນຫຼາຍເນາະ. ອັນນີ້ກະລົດເມເນາະ ຄົນຈີນເຕັມລົດເມເລີຍ ເພິ່ນມາທ່ຽວນະ ປະມານນີ້ເນາະ. ທາງເຂົ້າໄປ ມີຮູບປັ້ນຊ້າງແບບນີ້ເລີຍ. ໂອເຄ ບ່າວຫຼັງຈະໄປເອົາລົດ ລົດຈັກນີ້ຝາກໄວ້ທາງດ້ານນີ້ເນາະ ບໍ່ໄດ້ເສຍເງິນເລີຍ ລົດຈັກຝາກລ້າໆເນາະ ຝາກຟຣີເລີຍ. ໂອເຄເນາະ ມາເບິ່ງ ບ່າວຫຼັງຈະຂີ່ລົດກັບເຂົ້າຕົວເມືອງບັດນີ້ນະ ໃຊ້ເວລານີ້ຊົ່ວໂມງປາຍພຸ້ນນະ. ທາງດ້ານຊ້າຍມືນີ້ນະ ເຮົາຂ້າມນ້ຳຂອງໄປຟາກນີ້ກໍແມ່ນປະເທດໄທເນາະ ເປັນປະເທດເພື່ອນບ້ານຂອງຄົນລາວເຮົາ ເປັນພີ່ນ້ອງບ້ານໃກ້ເຮືອນຄຽງກັນເນາະ. ຮອດສາມແຍກນີ້ ຖ້າວ່າໄປຊື່ໆນີ້ຈະໄປຂົວມິດຕະພາບເນາະ ຖ້າວ່າລ້ຽວຂວາກໍຈະໄປດົງໂດກ ໄປເຂົ້າສູ່ຕົວເມືອງນະເນາະ ຈະລ້ຽວຂວາເນາະ. ຫຼັງຈາກທີ່ເຮົາລ້ຽວຂວາເສັ້ນທາງເສັ້ນນີ້ນະ ຖ້າວ່າໄປຊື່ໆເລີຍເນາະ ໄປຊື່ໆນີ້ພຸ້ນແຫຼະ ຈະໄປອອກບ່ອນແຖວທາງນອກເມືອງ ຢູ່ແຖວບໍລິເວນໜອງແຕ່ງ ໄປບ້ານສີເກີດພຸ້ນເນາະ ໄປທາງນີ້ນະ ໄປຊື່ໆເລີຍ ຈົນຮອດເສັ້ນທາງລົດໃຫຍ່ພຸ້ນເນາະ. ແຕ່ວ່າເສັ້ນທາງນີ້ຈະມີລົດບັນທຸກທ່ຽວຫຼາຍຂະໜາດເລີຍ ເພາະວ່າເປັນເສັ້ນທາງທີ່ລົດບັນທຸກເຂົາເຈົ້າຕ່າງເຫຼັກເສດມາແຕ່ຕ່າງບ້ານຕ່າງເມືອງຕ່າງແຂວງນະ ຕ່າງເຫຼັກໄປສົ່ງຢູ່ໂຮງງານເຫຼັກເສັ້ນເນາະ ຢູ່ແຖວບໍລິເວນໃກ້ໆກັບວັດຊຽງຂວັນຫັ້ນນະ. ແລ້ວກໍບໍລິເວນນີ້ກໍ ເສັ້ນທາງເສັ້ນນີ້ກໍຈະມີອັນໂຮງຈັກໂຮງງານຫຼາຍ ແລ້ວກໍມີບໍ່ແຮ່ບໍ່ຊາຍເນາະ ມີລົດບັນທຸກທ່ຽວຫຼາຍ. ໃຜທ່ຽວກໍ ໃຜຂັບຂີ່ລົດໃນເສັ້ນທາງນີ້ກໍຢາກໃຫ້ລະມັດລະວັງກັນເດີ. ມາເບິ່ງການຂີ່ລົດໃນເມືອງເນາະ ລົດຕິດແທ້ຕິດວ່າ ຖ້າວ່າຂີ່ລົດໃຫຍ່ນີ້ລໍຖ້າບັກດົນນະ ແຕ່ວ່າບ່າວຫຼັງຂີ່ລົດຈັກມານີ້ສະບາຍນີ້ເນາະ ມາລັດໜ້າ ເຂົ້າຕາມຮ່ອມຊິກແຊັກມາກໍໄດ້ເນາະ. ບາງເທື່ອໄປມໍ່ໆໜ້ອຍດຽວນີ້ໃຊ້ເວລານີ້ເກືອບຮອດຊົ່ວໂມງກໍມີນະ ເພາະວ່າລົດຫຼາຍເນາະ ໄດ້ລຽນແຖວກັນຖ້າກັນແບບນີ້ນະ. ຂີ່ລົດຈັກທີ່ນີ້ໄປແບບນີ້ໄດ້ເນາະ. ຕອນນີ້ບ່າວຫຼັງຈະລ້ຽວຊ້າຍເນາະ ໄປເສັ້ນທາງປະຕູໄຊ. ານວຸ່ນວາຍ ການຂັບຂີ່ລົດຫຍຸ້ງຍາກເນາະ ໃນເມືອງ ລົດຕິດເປັນແຖວເລີຍ. ອັນນີ້ກໍແມ່ນເສັ້ນທາງທີ່ຈະໄປປະຕູໄຊເນາະ ໄປຊື່ໆນີ້ແຫຼະເດີ ໄປຮອດປະຕູໄຊນະ. ເລີ່ມເຂົ້າຕົວເມືອງແລ້ວເນາະ.